ໂອ້ ສະບາຍດີນ້ອງອ້າຍລາວເນາະ ເຮົາເນາະ ມື້ນີ້ເຮົາຊິມາຣີວິວໃຫ້ລູກຄ້າ. ມື້ນີ້ນ້ອງຈະປະກອບໄວ້ສາມກະບອກປືນເນາະ ມື້ນີ້ເວລາມັນກໍບໍ່ຫຼາຍເນາະ ມີສາມແຂວງເຂົ້າມາເອົາເນາະ. ອັນໂຕຕາກຕິໂກ ອັນໂຕນີ້ເທຂອງບໍ່ແກ້ວເນາະ ໂຕນີ້ຜົ້ງສາລີເນາະ ໂຕນີ້ເທອັນທາງຊຳເໜືອເນາະ ຫົວພັນເນາະ ເຂົາເອີ້ນນະ ໂຕນີ້ແປງຫົວພັນເນາະ. ໂຕແບບວ່າລູກຄ້າຕ້ອງການແບບທຳມະດາເນາະ ອັນນີ້ກໍບໍ່ແພງຫຼາຍເນາະ ມັນເປັນຊຸດຍິງອີ່ຫຍັງ ມັນກໍແບບວ່າບໍ່ໄດ້ງາມຄືສອງໂຕກ່ອນນັ້ນເນາະ. ໂຕນີ້ລັກສະນະຈະປະກອບກັບກ້ອງດີໂກມາດີເນາະ ກັບທາງອາລູເນາະ ເບົາກໍເບົາ ໂຕນີ້ເບົາແປດແຫວນເນາະ ໂຕນີ້ທຳມະດາເນາະ ໂຕເບົານີ້ ລາວເກັບສຽງລຽນເຕັກເນາະ ລາວອີກເຕະ 800 ເນາະ ໂຕຂ້າງໃນລາວຍາວ 40 ເຊັນເນາະ. ໂຕນີ້ຄວາມຍິງໄກໄດ້ 60 70 ແມັດເນາະ ຖ້າວ່າຫຼາຍໄປລູກຄ້າກໍບໍ່ເຊື່ອເນາະ ແຕ່ວ່າເຮົາຍິງໄດ້ສ່ຳນັ້ນເນາະ. ໃນໂຕຕາກຕິໂກທີສອງເນາະ ໂຕນີ້ເປັນທາງກາບອນເນາະ ເບົາບູເຢຍ 16 ແຫວນເນາະ ໂຕນີ້ລູກຄ້າກໍຢາກໄດ້ລຸ້ນດີເນາະ ລາຄາດີກໍແພງເນາະ ລຸ້ນນີ້ ມັນເປັນກ້ອງ VPA ເນາະ ໂຕນີ້ ເພາະລາວຍາວ 40 ເຊັນ ແລະ ເກັບສຽງລຽນເຕັກຄືກັນເນາະ ໂຕນີ້. ແລ້ວໂຕນີ້ເປັນລັກສະນະຕາກຕິໂກ 2025 ມັນຊຸດໂລດມັນໃຫຍ່ເນາະ ໂຕນີ້ແຮງຫຼາຍເນາະ ແຕ່ວ່າໂຕຄລິບມືມັນຕື່ນຕ່າງເນາະ ລູກຄ້າເຂົາມັກເນາະ ທ້າຍມັນກໍພັບໄດ້ ດຶງອອກມາໄດ້ ຫຍັບຕາມໃຈລູກຄ້າເນາະ. ໂຕນີ້ຍິງຄວາມໄລຍະໄກມັນໄດ້ 90 ເນາະ 100 ແມັດເນາະ ໂຕນີ້ ບາງເທື່ອເຮົາຫຼິ້ນກັບປືນກໍໄກກວ່ານັ້ນກໍມີເນາະ ແຕ່ເຮົາເວົ້າວ່າສ່ຳນີ້ເນາະ ແຕ່ວ່າໃຫ້ລູກຄ້າມັນເຊື່ອເນາະ ຖ້າເວົ້າຫຼາຍມັນກໍບໍ່ເຊື່ອເຮົາເນາະ. ໂຕທີສອງຂອງລູກຄ້າຂອງບໍ່ແກ້ວນີ້ເນາະ ເຂົາກໍ ໂຕນີ້ກໍເອົາລັກສະນະຄືໂຕຄືກັນເນາະ ແຕ່ວ່າຕ່າງແຕ່ຄລິບມືມັນເນາະ ໝາຍເນາະ ໂຕນະ ກັບໂຕອັນ ເອີ້ນວ່າໂຕໄກມັນເນາະ ຈິ້ມສີນ້ຳກັບທອງເນາະ ໂຕລຸ່ມມັນນະ ເຂົາແບບມັກແບບນີ້ເນາະ. ປະຕູບາວກໍ 16 ແຫວນເນາະ ແລ້ວກໍໃຜກໍປະກອບຕັ້ງບາວຕັ້ງກ້ອງໃຫ້ພ້ອມເນາະ ເອົາໄປມີແຕ່ສາຍງານ ເຕີມລົມສາຍງານເລີຍເນາະ ແບບວ່າມີບັນຫາອັນໃດອີ່ຫຍັງຢູ່ພາຍໃນປືນເນາະ ເສຍພວກນ້ອງກໍຮັບປະກັນໃຫ້ລູກຄ້າເລີຍເນາະ ແບບວ່າໃຫ້ປີໜຶ່ງເນາະ ຕາມຮັບປະກັນໃຫ້ປີໜຶ່ງ. ຖ້າມີບັນຫາຢູ່ພາຍໃນປືນນີ້ກໍສົ່ງມາໃຫ້ນ້ອງປ່ຽນມາສ້ອມໃໝ່ໃຫ້ເນາະ ແຕ່ວ່າເຮົາເສຍເງິນຫຼາຍ ເຮົາກໍຢາກໄດ້ປືນດີໆໃຊ້ເນາະ ໃຊ້ກໍບໍ່ໃຫ້ລູກຄ້າຜິດຫວັງເນາະ ໃນຕົວຂອງຮ້ານຂອງພວກນ້ອງເນາະ ກໍມີລູກຄ້າເລືອກເອົາເນາະ ມີຫຼາຍລຸ້ນໃຫ້ເນາະ ແຕ່ວ່ານ້ອງຣີວິວແຕ່ສາມບອກກ່ອນເນາະ ຖ້າລູກຄ້າໃດຢາກສົນໃຈມາເອົາຫຼາຍກໍມີລຸ້ນໃຫ້ເລືອກເນາະ ກໍຕາມເບີວັອດແອັບຂອງນ້ອງນີ້ເນາະ ກັບທາງເຟສບຸກເນາະ PCP ລາວແອັດເນາະ ກັບໂຕວັອດແອັບຂອງນ້ອງ 090 97688 ເນາະ 224 ເນາະ ກໍລູກຄ້າໃດກໍຕິດຕໍ່ກັນສອງຊ່ອງທາງເນາະ ທາງເຟສບຸກກັບທາງວັອດແອັບເນາະ.